ຈົ່ງຄິດໄລ່ ຂໍ້ທີ 10 1 ຫານໃຫ້ x ບວກ 1 ຫານໃຫ້ 2x ກຳລັງ 2 ລົບ x ລົບ 3 ລົບ 2 5x ລົບ 6 ຫານໃຫ້ 5x 2x ລົບ 3. ຈາກສຳນວນ ເຮົາສັງເກດເຫັນວ່າສາມາດແຍກສ່ວນຄູນໃນພາກສ່ວນພູດໄດ້ຄື ເຮົາສັງເກດພູດໂຕນີ້ ເຫັນວ່າສາມາດແຍກສ່ວນຄູນໄດ້ຄື ເຮົາສັງເກດ 2x ກຳລັງ 2 ເຫັນວ່າໂຕທີ່ຄູນກັນແລ້ວເທົ່າກັບ 2x ກຳລັງ 2 ມີ x ກັບ 2x ເຮົາຈຶ່ງຂຽນ x ກັບ 2x ໃສ່. ເຮົາສັງເກດລົບ 3 ເຫັນວ່າໂຕທີ່ຄູນກັນແລ້ວເທົ່າກັບລົບ 3 ມີບວກ 1 ກັບລົບ 3 ແລະ ລົບ 1 ກັບບວກ 3. ເຫັນວ່າເມື່ອເຮົາແທນຄ່າໃສ່ ແລ້ວໂຕທີ່ເຮັດໃຫ້ເທົ່າກັບຮູບຮ່າງຂອງພູດແມ່ນບວກ 1 ກັບລົບ 3 ເຮົາຈຶ່ງຂຽນບວກ 1 ກັບລົບ 3 ໃສ່. ເຮົາສັງເກດສຳນວນ ເຫັນວ່າສາມາດອີງຕາມວິທີການບວກ ແລະ ການລົບຂອງສຳນວນປົກກະຕິທີ່ມີພູດດຽວກັນ, ໂດຍເຮົາຜັນປ່ຽນໃຫ້ມີພູດທີ່ຄືກັນກ່ອນ ຄື ເຮົາສັງເກດພູດ ເຫັນວ່າທະວີຄູນຮ່ວມນ້ອຍສຸດແມ່ນ 5x x ບວກ 1 2x ລົບ 3 ເຮົາຈຶ່ງໃຊ້ 5x x ບວກ 1 2x ລົບ 3 ເປັນພູດລວມ. ເຮົາສັງເກດ x ເຫັນວ່າຍັງບໍ່ມີ 5x ບວກ 1 2x ລົບ 3 ເຮົາຈຶ່ງຄູນ 5x ບວກ 1 2x ລົບ 3 ໃສ່ ທັງຈຳນວນພູດ ແລະ ພູດດ້ວຍຈຶ່ງມີຄ່າເທົ່າເດີມ 5x ບວກ 1 2x ລົບ 3 ຄູນ 1 ເທົ່າ 5x ບວກ 1 2x ລົບ 3 5x ບວກ 1 2x ລົບ 3 ຄູນ x ເທົ່າ 5x x ບວກ 1 2x ລົບ 3 ເຮົາສັງເກດ x ບວກ 1 2x ລົບ 3 ເຫັນວ່າຍັງບໍ່ມີ 5x ເຮົາຈຶ່ງຄູນ 5x ໃສ່ທັງຈຳນວນພູດ ແລະ ພູດດ້ວຍຈຶ່ງມີຄ່າເທົ່າເດີມ 5x ຄູນ 1 ເທົ່າ 5x 5x ຄູນ x ບວກ 1 2x ລົບ 3 ເທົ່າ 5x x ບວກ 1 2x ລົບ 3 ເຮົາສັງເກດ 5x 2x ລົບ 3 ເຫັນວ່າຍັງບໍ່ມີ x ບວກ 1 ເຮົາຈຶ່ງຄູນ x ບວກ 1 ໃສ່ທັງຈຳນວນພູດ ແລະ ພູດດ້ວຍຈຶ່ງມີຄ່າເທົ່າເດີມ x ບວກ 1 ຄູນ 2 5x ລົບ 6 ເທົ່າ 2 5x ລົບ 6 x ບວກ 1 x ບວກ 1 ຄູນ 5x 2x ລົບ 3 ເທົ່າ 5x x ບວກ 1 2x ລົບ 3. ຕໍ່ມາເຮົາຂຽນພູດທີ່ຄືກັນຂຶ້ນມາກ່ອນ ຄື 5x x ບວກ 1 2x ລົບ 3. ຫຼັງຈາກນັ້ນເຮົາເອົາຈຳນວນພູດມາລວມກັນ ຄື 5x ບວກ 1 2x ລົບ 3 ບວກ 5x ລົບ 2 5x ລົບ 6 x ບວກ 1 x ຄູນ 2x ເທົ່າ 2x ກຳລັງ 2 x ຄູນລົບ 3 ເທົ່າລົບ 3x ບວກ 1 ຄູນ 2x ເທົ່າບວກ 2x ບວກ 1 ຄູນລົບ 3 ເທົ່າລົບ 3 5x ຄູນ x ເທົ່າ 5x ກຳລັງ 2 5x ຄູນບວກ 1 ເທົ່າບວກ 5x ລົບ 6 ຄູນ x ເທົ່າລົບ 6x ລົບ 6 ຄູນບວກ 1 ເທົ່າລົບ 6 ລົບ 3x ບວກ 2x ເທົ່າລົບ x ບວກ 5x ລົບ 6x ເທົ່າລົບ x. ຕໍ່ມາເຮົາຄູນ 5 ເຂົ້າໃນວົງເລັບຈຶ່ງໄດ້ 10x ກຳລັງ 2 ລົບ 5x ລົບ 15 ເຮົາຄູນລົບ 2 ເຂົ້າໃນວົງເລັບຈຶ່ງໄດ້ລົບ 10x ກຳລັງ 2 ບວກ 2x ບວກ 12 10x ກຳລັງ 2 ລົບ 10x ກຳລັງ 2 ເທົ່າ 0 ລົບ 5x ບວກ 5x ເທົ່າ 0 ເຫຼືອ 2x ລົບ 15 ບວກ 12 ເທົ່າລົບ 3 ຫານໃຫ້ 5x x ບວກ 1 2x ລົບ 3 2x ລົບ 3 ຫານ 2x ລົບ 3 ເທົ່າ 1 ຫານໃຫ້ 5x x ບວກ 1 ເຫັນວ່າບໍ່ສາມາດຮອນໄດ້ແລ້ວ. ດັ່ງນັ້ນຄຳຕອບຂໍ້ນີ້ແມ່ນ 1 ຫານໃຫ້ 5x x ບວກ 1. ຖ້າຄິດວ່າວິດີໂອນີ້ເປັນປະໂຫຍດ, ກະລຸນາກົດໄລ້, ກົດແຊ ແລະ ກົດຕິດຕາມ.